ປະເທດໄທເພິ່ນນະ ເພິ່ນເຮັດໄດ້ຂະໜາດນີ້ເລີຍບໍ່? ນຳສົ່ງຫົວໃຈອີກຄົນໜຶ່ງໄປໃຫ້ອີກຄົນໜຶ່ງ. ປາດ ຮອດຢ່າງວ່ອງໄວທັນໃຈ ປອດໄພອີກພີ່ໆ. ນ້ອງຫຼ້າກໍບໍ່ເຄີຍເຫັນມາແຕ່ໃສ ຕັ້ງແຕ່ເກີດມາ. ແມ່ນ ປາດ ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນ. ມື້ນີ້ທຸກຄົນມາພົບກັບເຮົາທັງສາມຄົນອີກແລ້ວເນາະ. ແມ່ນ. ມື້ນີ້ເອື້ອຍໄປເຫັນຄລິບໜຶ່ງມາ ແລ້ວຮູ້ສຶກວ່າແບບ ປາດ ປະເທດໄທນະ ເພິ່ນຄືເຮັດໄດ້ແບບຂະໜາດນີ້ຊັ້ນເດ. ຄລິບຫຍັງ? ແບບເປັນຄລິບທີ່ເພິ່ນນຳສົ່ງອະໄວຍະວະຂອງຫົວໃຈ ຫົວໃຈອີກຄົນໜຶ່ງໄປໃຫ້ອີກຄົນໜຶ່ງ. ອໍ ເພິ່ນຊິສົ່ງໄປທັນຢູ່ບໍ່ລະ? ສົ່ງໄປໄດ້ ແລ້ວແບບເປັນເວລາທີ່ໄວແຮງ ແລ້ວທຸກຄົນຢູ່ໃນທ້ອງຖະໜົນນະ ໃຫ້ຄວາມຮ່ວມມືຈອດລົດໃຫ້ ເພື່ອໃຫ້ເຈົ້າໜ້າທີ່ເພິ່ນແບບນຳສົ່ງໄດ້ແບບໄວ. ບໍ່? ແມ່ນຊະບໍ່? ແມ່ນ. ເອື້ອຍກໍເລີຍຮູ້ສຶກວ່າ ປາດ ປະເທດໄທແມ່ນຫຍັງ ເພິ່ນຄືແບບໃຈດີ ເພິ່ນຄືແບບອີ່ຫຍັງໄດ້ຂະໜາດນີ້ຫັ້ນນະ. ແມ່ນ ສາມາດສົ່ງຫົວໃຈໄປໃຫ້ອີກຄົນໜຶ່ງໄດ້. ແລ້ວບໍ່ແມ່ນຄັ້ງແລກນະ. ບໍ່? ແມ່ນ ເປັນຄັ້ງທີ 173 ເພາະວ່າການທີ່ແບບປ່ຽນຫົວໃຈແບບນີ້ອະ ປະເທດໄທເພິ່ນເຮັດມາແບບຫຼາຍເທື່ອ ແລ້ວເຄສນີ້ກໍເປັນເຄສທີ 173 ທີ່ເພິ່ນນຳສົ່ງອະໄວຍະວະຂອງຫົວໃຈໄປໃຫ້ອີກຜູ້ໜຶ່ງ. ຫວາ? ແມ່ນ. ສຸດຍອດເນາະ ປະເທດໄທອະ ເພິ່ນສາມາດສົ່ງຫົວໃຈໄປໃຫ້ອີກຄົນໜຶ່ງໄດ້ຢ່າງວ່ອງໄວ. ເອື້ອຍກໍເລີຍຮູ້ສຶກວ່າ ປາດ ປະເທດໄທ ເມືອງໄທ ແບບສຸດຍອດອະ ແບບບໍ່ຄິດບໍ່ຝັນວ່າຊິແບບໄດ້ເຫັນແບບເລື່ອງລາວແບບນີ້ນະ. ເນາະ. ໂອ້ ກໍເລີຍມື້ນີ້ຊິນຳມາໃຫ້ເບິ່ງວ່າແບບວິທີການສົ່ງຂອງເພິ່ນນັ້ນ ສົ່ງຈັ່ງໃດຄືແບບປອດໄພ ຄືແບບລວດເລັວທັນໃຈ ແລະໄປຮອດໄປສົ່ງໄປເຖິງອີກຄົນໜຶ່ງໄດ້ແບບປອດໄພ. ຢາກເຫັນນະ. ຢາກເຫັນ. ແມ່ນ. ເຄີຍເຫັນບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍເຫັນ ແລ້ວກໍບໍ່ເຄີຍໄດ້ຍິນແບບ ບໍ່ເຄີຍໄດ້ຍິນນະເອື້ອຍນະ. ແມ່ນ ເຮົາກໍບໍ່ເຄີຍໄດ້ຍິນກໍ ເພາະວ່າບໍ່ມີເນາະ ຄືວ່າຢູ່ແຖວບ້ານເຮົາອະ. ເອີ ແມ່ນ. ດຽວຊິພາໄປເບິ່ງຄລິບກັນ. ພ້ອມບໍ່? ພ້ອມ. ຢາກເຫັນແມ່ນບໍ່? ແມ່ນ. ເກີດມາກໍບໍ່ເຄີຍເຫັນເນາະ. ໄປທຸກຄົນ ໄປເບິ່ງຣີແອັກຂອງສອງຄົນນີ້ ເມື່ອເຫັນຄລິບຈະເປັນຈັ່ງໃດ ທຸກຄົນໄປຕິດຕາມຮັບຊົມຄລິບກັນໄດ້ເລີຍ. ນີ້ ອັນນີ້ບໍ? ປາດ ເພິ່ນຂີ່ລົດມໍໄຊຕິ? ແມ່ນ. ຄືຄັກແທ້ບາດນີ້ ທັນໃຈແນ່ນອນເນາະ ໄວທັນໃຈແນ່ນອນ. ເພິ່ນວ່າເພິ່ນເລັ່ງໄວເດ້ ໄວວ່າ. ເອີຍ ນີ້ ນັ້ນໆ ຮອດລະຕິ ຮອດໂຮງໝໍລະຕິ? ແມ່ນ. ປາດ ບໍ່ແມ່ນວ່າຂີ່ລົດໄວໃດ ມາຮອດໂຮງໝໍເພິ່ນກະແລ່ນເອົາໄປໃຫ້ຄົນເຈັບ. ແມ່ນ. ປາດ ປະເທດໄທເພິ່ນເນາະ. ແມ່ນ ພັດທະນາໄວແຮງ. ຮອດຢ່າງວ່ອງໄວ ຮອດຢ່າງປອດໄພ. ແມ່ນ. ຮອດຄົນເຈັບ. ປາດ ຂະໜາດຄົນຢູ່ລົດຂີ່ຢູ່ທາງເພິ່ນກະຮ່ວມມືກັນຫຼີກໃຫ້. ແມ່ນ. ຄັກເນາະ ປະເທດເພິ່ນນະ. ແມ່ນ. ມີຮອດສົ່ງຫົວໃຈໄປໃຫ້ຄົນເຈັບຢ່າງວ່ອງໄວ ຢ່າງທັນໃຈ. ຖ້າເບິ່ງ ຖ້າເບິ່ງ ຖ້າເບິ່ງ. ຄັກເນາະ. ແມ່ນ. ລົດທຸກຄັນກໍຕ້ອງຫຼີກໃຫ້ແບບ ຮ່ວມມືກັນແຮງ. ລົດທຸກຄັນກໍຕ້ອງແບບຫຼີກ ແລ້ວກໍຢ່າຫ່າງ ໃຫ້ລົດສົ່ງຫົວໃຈໄປຮອດໂຮງໝໍຢ່າງວ່ອງໄວ ຢ່າງປອດໄພ. ແມ່ນ. ປາດ ເຮົາກໍບໍ່ເຄີຍເຫັນເນາະ. ແມ່ນ. ປະເທດໄທບ້ານເພິ່ນມີທຸກຢ່າງອີ່ຫຼີເນາະ. ແມ່ນ ເຫັນແລ້ວຢາກໄປຢູ່ປະເທດໄທເດ້ເນາະ ຍາມເຈັບປ່ວຍຫຍັງເພິ່ນອັນຈຶ່ງເຮັດໃຫ້ທັນ. ຖ້າເບິ່ງຕອນໄປຮອດໂຮງໝໍເນາະ. ແມ່ນ. ມາ ເພິ່ນກໍຟ້າວບໍ່ເພິ່ນເດ້ຫັ້ນນະ. ແມ່ນ ເພິ່ນຟ້າວໄປໃຫ້ຄົນເຈັບເດ້. ຖ້າເບິ່ງຕອນຮອດໂຮງໝໍເນາະວ່າຊິເປັນຈັ່ງໃດ. ປ້າ ເບິ່ງເພິ່ນເລັ່ງແມ. 180 ເກືອບຊິຮອດ 180 ພຸ້ນ. ແມ່ນ. ເພິ່ນກໍຟ້າວພໍເພິ່ນ. ແມ່ນ. ປ້າ ຄັກເນາະ ຢູ່ບ້ານເພິ່ນນະ. ແມ່ນ. ຢາກມີຢູ່ບ້ານເຮົາເດ້ເນາະ. ຊິຮອດໂຮງໝໍແລ້ວບໍ? ເພິ່ນກໍໂບກລົດອອກໃຫ້ໄປນຳ. ແມ່ນ ໂບກລົດໃຫ້ລົດໂຮງໝໍນຳຫຼັງມາເດ້. ໂອ້ ມັນຊິມີລົດໂຮງໝໍ. ຄັກເນາະ ປະເທດເພິ່ນນະ. ແມ່ນ. ວ່ອງໄວ. ເຮັດຫຍັງກໍວ່ອງໄວທັນໃຈ. ປາດ ເກີດມານ້ອງຫຼ້າກໍບໍ່ເຄີຍເຫັນວິທີສົ່ງອະໄວຍະວະຂອງຫົວໃຈຂອງປະເທດໄທ. ອີກຢ່າງຂີ່ລົດໄປທາງ ປະຊາຊົນເພິ່ນກໍຮ່ວມມື ແມ່ນ ຫຼີກທາງໃຫ້ເພິ່ນເອົາຫົວໃຈໄປສົ່ງຮອດໂຮງໝໍຢ່າງວ່ອງໄວປອດໄພ. ແມ່ນ ແຕ່ວ່າມັນບໍ່ແມ່ນເປັນຄັ້ງທຳອິດໃດ໋ ນີ້ມັນເປັນຄັ້ງ 173 ເທື່ອແລ້ວທີ່ເພິ່ນນຳສົ່ງແບບນີ້ນະ. ປະເທດໄທເພິ່ນສຸດຍອດເນາະ. ແມ່ນ ມີທຸກຢ່າງ. ເຮັດໄວທັນໃຈທຸກຢ່າງ. ແມ່ນ ໃນປະເທດໄທນີ້ ວ່ອງໄວທັນໃຈ ຮອດຢ່າງປອດໄພ. ແມ່ນ. ນີ້ລະ ອັນນີ້ກໍຄືເປັນອີກເຄສໜຶ່ງຂອງເພິ່ນ ທີ່ເພິ່ນນຳສົ່ງ ແຕ່ວ່າໜ້າຈະເປັນເຈົ້າໜ້າທີ່ຕຳຫຼວດບໍພີ່ໆ ທີ່ເພິ່ນນຳສົ່ງ ຫຼືວ່າເປີດທາງໃຫ້ເນາະ. ນ້ອງຂວັນກໍບໍ່ແນ່ໃຈວ່າເປັນ ຫຼືວ່າເປັນເຈົ້າໜ້າທີ່ຂອງໂຮງບານ ຫຼືເປັນເຈົ້າໜ້າທີ່ຂອງຕຳຫຼວດ ພີ່ໆຄອມເມັນມາບອກນ້ອງຂວັນແດ່ເນາະ. ແມ່ນ. ນີ້ລະ ເປັນອີ່ຫຍັງທີ່ແບບ ບໍ່ເຄີຍເຫັນ. ຄາດບໍ່ເຖິງອະເນາະ. ແມ່ນ. ວ່າແບບມັນຈະມີແບບນີ້ອະ ແລ້ວບໍ່ເຄີຍເຫັນເດ້ ເອື້ອຍກໍບໍ່ເຄີຍເຫັນຈັກເທື່ອ ເຫັນເທື່ອນີ້ເປັນເທື່ອແລກ ແລ້ວກໍເລີຍຮູ້ສຶກແບບວ່າ ໂອ້ໂຫ. ເຮົາກໍບໍ່ເຄີຍຮູ້ເຄີຍເຫັນມາແຕ່ໃສ ວິທີສົ່ງອະໄວຍະວະຫົວໃຈແບບນີ້ນະ. ໂອ້ ແລ້ວກໍແບບບໍ່ຮູ້ດ້ວຍຊ້ຳໄປວ່າແບບວ່າ ແມ່ນ ຖ້າສົມມຸດວ່າເອົາຫົວໃຈເນາະ ຂອງອີກຄົນໜຶ່ງໄປໃສ່ອີກຄົນໜຶ່ງ ມັນຈະໄດ້ບໍ່ ອີ່ຫຍັງແບບນີ້. ແມ່ນ. ແຕ່ກໍພໍໄດ້ມາເຫັນຄລິບນີ້ແລ້ວກໍ ໂອ້. ແຕ່ວ່າຖ້າໝໍເພິ່ນເກັ່ງອະໄດ້ ແຕ່ວ່າຮ້ອຍທັງຮ້ອຍກໍຄືໄດ້ອະ. ກໍໜ້າຈະແບບວ່າເນາະ ອີກຄົນໜຶ່ງກໍແບບເປັນເກີດອຸບັດຕິເຫດ ຫຼືວ່າອີ່ຫຍັງແລ້ວ ໝ່ອງອື່ນມັນເສຍຫາຍເບິດແລ້ວ ແຕ່ຫົວໃຈຍັງດີແບບນີ້ເນາະ. ແມ່ນ. ເພິ່ນກໍເອົາໄປໃສ່ອີກຄົນໜຶ່ງບໍພີ່ໆ ຫຼືວ່າຈັ່ງໃດເນາະ ຄອມເມັນມາບອກແດ່ ເພາະວ່ານ້ອງຂວັນກໍບໍ່ຮູ້. ແມ່ນ ເຮົາຫາກໍເຄີຍເຫັນຄັ້ງແລກ. ໂອ້ ກໍຈະປະມານນີ້ ຄລິບນີ້ກໍຝາກໄວ້ສ່ຳນີ້ກໍແລ້ວກັນເນາະພີ່ໆ. ຝາກພີ່ໆ FC ກົດໄລ ກົດແຊ ເປັນກຳລັງໃຈໃຫ້ນ້ອງຫຼ້າກັບນ້ອງນ້ຳຕານແດ່ເດີ.